ມື້ນັ້ນເລັກເຂົາເອງເນາະ ຕາມຮຽບຮ້ອຍແລ້ວ ເລັກກໍເຂົາຕີຊື່ ຕອນເລັກກູກໍຢ່າ ໝູ່ຖາມມີເຖິງ ນັ້ນລະເວີຍ ຫວານແດ່ ເພິ່ງແດ່ ປານນີ້ໜຶ່ງ ຫວານແດ່ ຫວານແດ່ ບ້າ ເບຍປອງໜຶ່ງ 20 ພັນ ມຶງຍັງຊື້ ແມ່ຕິ ມັນເມົາ ຕາມືດຕາລາຍນຳ ຕາລາຍກໍບໍ່ຊື້ ໄກເດີ 20 ພັນ ອັນນີ້ຈ່ອຍເຕັກ 25 ເຊັດກໍ ແຊບບໍ່? ໂອ້ ຢູ່ນີ້ ຄືນໜຶ່ງໝົດລ້ານປາຍ ລ້ານເຈັດ ລອງພຸ້ນຕາອັນນີ້ ເອົາຕາລະ ເຈົ້າຂອງເຂົານະ ນາຍໄດ້ເທົ່າ ແລ້ວແຫຼະຂອງເຈົ້າ ເຮົາຖາມມູນລະຄ່າມັນເຕັມ ຢ່າເລີຍ ມັນໂອເລີຍ ໂອ້ ຕົ້ນໄມ້ກໍປີມຸກກໍ ກະຈຸກໄມ້ ໂອ້ຍ ຊົ່ວ ຊົ່ວ ຊົກ ຊົ່ວ ຕະກະເລີຍ ດຽວນີ້ຊົກເສື້ອ ຊົກເສື້ອ ບໍ່ ຊົ່ວອັນ ຕາມມີການ ໄອ້ພາໂລນໂລນ ໄອ້ພາກົງກົງເອົາບໍ່? ຄົງຊິເອົານະ ແຕ່ວ່ານັ້ນນະ ທິບເດ້ ຢາບນະ ແມ່ນສົດແລ້ວຫັ້ນ ດາບບໍ່? ດາບ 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 ດາບສະຕິງໃຫຍ່ ພັນເຂົາເລີຍ ລອງເບິ່ງສາຄົນນີ້ແຫຼະ ນີ້ເດ້ ຕຳໃຫຍ່ອັນນີ້ ບ້ານນາຊິໂຄນເຮົານີ້ ໄປຕີເອົາມາໂລດ ບໍລິສັດເຫຼັກແໜບ ບໍລິສັດເຫຼັກແໜບ ໂຕງຖ້າພະເທົາຕີຜານີ້ ໂດງລະແສນ ເຮັດລະໂດງໜຶ່ງ 30 ໂດງໜຶ່ງ 30 ພັນ ເຮັດຜາເກົ່າ ຜາເກົ່າ ຜາໃໝ່ແສນກີບ ແສນກີບ ແມ່ຮ້າງແມ່ໝ້າຍມາເຮັດນຳລະ 10 ພັນ ບໍ່ໄດ້ເສຍເງິນຫຼາຍ ເອົາໃຫ້ອີກ ລະບາຍນົມເທື່ອໜຶ່ງກໍໄດ້ ບາຍນົມເທື່ອໜຶ່ງຕີເລີຍ ຜູ້ຊຸບນີ້ເດີ ບໍ່ໄດ້ບາຍນຳແລ້ວ ຜູ້ຊຸບ ຜູ້ຊຸບ ຜູ້ຊຸບເນາະ ກໍມາແຕ່ໄຊບົວທອງ ເດີນທາງມາໄກແທ້ໃດ ມາເບິ່ງສາງຕີຜາ ສາງດັງ ສາງເກົ່າ ສາງແກ່ ມື້ໜຶ່ງໄດ້ຈັກໂດງພວກເຮົາ ເຮັດນີ້ ສາມໂດງເນາະ ຕີໄມ້ເດ້ ຕີໄມ້ສອງໂດງ ໂອ້ ຖືວ່າສູສີເດ້ເນາະ ຕີໄມ້ສອງໂດງກໍໄດ້ມື້ໜຶ່ງ 2 ແສນ ໝົດມື້ນັ້ນ ສອງໂດງ ໂອເຄຫຼາຍເນາະ ຄ່ອຍເຮັດຄ່ອຍໄປ ກໍມັນໄດ້ກະຊັ້ນ ລະເຄາະ ເຄາະ ເຄາະ ກໍຄືເຮົາເຄາະຈະບູປາໄວ້ເລີຍ ລາວອິດສາເລີຍ ລາວຄ່ອຍເຮັດ ງາມເລີຍ ຫຼັງມັນກົມໆນະ ລາວເຮັດໃຫ້ ໂອ້ ຄັກໆລະ ເສຍມາດຕະຖານນະ ໝົດ ເຈົ້າເຮັດຫຍັງຜານະ ທາງນີ້ ໄປດົງໄປປ່ານີ້ແຫຼະ ປາດຕີນກວາງຕີນຟາດເນາະ ໂອ້ຍ ພຸ້ນ ປາດທີ່ກູຊິພາມາທີ່ໃດ ດຽວນີ້ບໍ່ມີ ບໍ່ ອີສາຈີຫວາຍ ບໍ່ເຄີຍສູບຈັກເທື່ອເດ້ ມາເຮັດສູບລາວເດ້ ເຮົາກໍຈະໄດ້ ກໍໄດ້ເປັນລູກສິດລາວແລ້ວ ຕັ້ງຢູ່ບ້ານເຮົາແລ້ວ ກັບຕີ ອໍ ຂັ້ນຕອນນີ້ ຂັ້ນຕອນຫຍັງນີ້ ລົງຄົມບໍ່ ມີຫຍັງອັນນີ້ ເນາະ ອັນນີ້ລະເຮັດ ອັນນີ້ລະ ຂົນຄົມມັນບໍ່ ເຮັດຫຍັງນີ້ ສີຄົມມັນ ສີຄົມມັນເນາະ ສີແລ້ວເຮັດໃດຕໍ່? ສີມັນຄົມຄົມ ເຮົາລັບບຸດໜຶ່ງ ລັບແລ້ວໄປເຮັດ ພັນໄດ້ເລີຍເນາະ ລັບແລ້ວເຮົາກໍຊຸບ ແລ້ວກໍພັນ ຊຸບເນາະ ສຳບໍ່ທົນເນາະ ມັນ ຄຳພານີ້ມັນ ຊ່າງສີມື ແມ່ນທຳມະດາ ປະສົບການ 75 ປີ ແຕ່ເຮົາຍັງນ້ອຍ ແຕ່ສະໄໝແຕ່ເກົ່ານີ້ແລ່ນຍັງຫຼາຍນີ້ ເກັ່ງແລ້ວເນາະ ພໍໄດ້ ນຳຮອຍລີ້ນຮອຍແລ່ນແລ້ວແຕ່ເກົ່າເນາະ ເຫັນແລ່ນບໍ່ເຫັນເອົາ ໄດ້ຄືໄດ້ ບໍ່ ກວ້າງແມບນ້ຳມັນຫາຍເຮົາ ອ້າວ ເຮັດໃດ ຫາຍເຮັດຫຍັງ? ເຮົາຂ້າກໍພາຍປືນໄປ. ໂອ້ຍ ບໍ່ມີປືນຍິງເນາະ. ເອົາກວາງຕາຍຊະ. ອ້າວ ໂອ້ ມັນຫາຍຕາມທາງເຮັດ. ເຮົາຂ້າກໍພາຍມັນຫາ. ຮ້ອນໆ ຈົນພາຍປືນ ໂຕບໍ່ໄປດອກວ່າ. ໄປຫາແລ່ແລ້ວເຫັນກວາງແມ່ນຳ ບໍ່ມີແນວຍິງ. ປຶ້ມໆ ຢູ່ ໂອ້ ໂຕກໍດຽວວ່າຄວາຍ. ໂອ້ ເບິ່ງ ໂອ້ ກວາງ ກວາງ ມັນກໍແມ່ນນຳບໍ່ກວາງ. ແມ່ນ ແມ່ນເລີດເດ້. ໂອ້ ສະໄໝ 20 ປີຄືຫຼັງພຸ້ນແຫຼະເນາະ. ດຽວນີ້ຢ້ານບໍ່ມີແລ້ວດຽວນີ້ເນາະ. ເຫັນຢູ່ໃນຫ້ອງນີ້ແຫຼະ. ເພິ່ນຫ້າມເພິ່ນໂຫງແລ້ວເນາະ. ກິນບໍ່ໄດ້ແລ້ວ. ໂທດບໍ່ ສະໄໝອັນນີ້ ຄູ່ມືນີ້. ສະໄໝແຕ່ເກົ່າຊິຄະແນນໄດ້ເນາະ. ໂອ້ ແລ່ນນີ້ໃຫຍ່ສຸດນີ້ຮອດບໍ່ 10 ໂລແຕ່ເກົ່າ? ບໍ່ຮອດເນາະ. ຈັກໂລ? 5 ໂລ 5 ໂລ 6 ໂລເນາະ. 5 ໂລ 6 ໂລໄດ້. ໝາເກັ່ງນະແຕ່ເກົ່າ ໝາພານເນາະ. ໄດ້ມາເຮັດໃຫ້ກິນແລ່ນແຕ່ເກົ່າ. ກິນ ກິນເນາະ. ຕົ້ມ ຕົ້ມກ້ອຍເນາະ. ແກງອັນນັ້ນ ປີ້ງໃຫ້ມັນຮາວແລ້ວກໍ ມີບໍ່ ເທີໄດ້ມື້ລະ 10 20 ໂຕກໍແລ່ນ? ບໍ່ໄດ້ ບໍ່ໄດ້ເນາະ. ສູງສຸດຈັກໂຕ? ຫ້າໂຕ ຫ້າໂຕ ຫົກໂຕ. ເພາະວ່າຊ່ຳນັ້ນບໍ່ແມ່ນຈະຂາຍ ເນາະ ເອົາມາກິນເນາະ. ມາກໍແບ່ງໄດ້ກິນແລ້ວເນາະ. ໄດ້ກິນ. ເອົາໄປນຳປາຊຸດນັ້ນ ເອົາລົງແປດເນາະ. ໂອ້ ແປດໂຕ. ໜູຫວາຍຊິບໍ່ເວົ້າແລ້ວເນາະ ແຕ່ເກົ່າເນາະ. ໂອ້ຍ ດຽວນີ້ກໍ ດຽວນີ້ກໍຍັງຫຼາຍເນາະ. ຜາ ໂອ້ ຜາປາໂຫນີ້ ໄປນອນເອັນໄມ້ ກໍກິໂລນັ້ນ ເຂົາເອງໄປເຊີຍ. ເອົາມາເທື່ອ 20 ເທື່ອ 30. ໂອ້ ຫຼາຍເດ. ໄອ້ໂຕໃນບໍ່ເປຍເຈີ ໄອ້ໂຕໃນບໍ່ ຕອນແລງແລະຕອນໜຶ່ງອີກ. ໄປຢາມອີກຕອນແລງ ດຶກໆ ໄປເອົາອີກ. ໂອ້ ໜູຫວາຍຫັ້ນໃດ໋. ປ່ຽນໂຕໃນເນາະ. ຮະ ປ່ຽນໂຕໃນເນາະ. ປ່ຽນ ປ່ຽນ ປ່ຽນແປະ. ເພຍຄືເພຍ ໂອກາດຈັ່ງປຶງມັນກໍໄດ້. ຈັກຂັ້ນຕອນແທ້ຕີຜານີ້? ຂັ້ນຕອນທຳອິດແລ້ວຕັດເຫຼັກກ່ອນບໍ່? ຕັດເຫຼັກເຮັດໃດຕໍ່ບາດນີ້? ຕັດເຫຼັກຕີເນາະ. ແຕ່ເກົ່າບໍ່ທັນມີເຫຼັກສີນີ້ ເອົາຫຍັງຝົນ? ເອົາຝົນໃສ່ຫີນລັບເລີຍບໍ່? ເອົາພ້າ ເອົາພ້າຂູດ. ຮະ? ເອົາພ້າ ເອົາພ້າ ເອົາພ້າຂູດເອົາເລີຍເນາະ. ພ້າຂູດ. ໂອ້ ໂອ້ ຂອງມັນຄັກເກີນສະເໝີເລີຍ ພ້າ. ເອົາ ມັນບໍ່ບານບໍ່ບາວບໍ່? ໂອ້ ເອົາພ້ານີ້ ພ້ານີ້ ເອົາພ້າເຮົາພັດນີ້ຂູດເລີຍເນາະ. ໂອ້ ພ້າຂອງມັນຄັກ ພ້າໄຂວ້ອັນນັ້ນ ເນາະ ມັນເຂົ້າສະເໝີເດ້ເນາະ ບາດນີ້ເນາະ. ເລີຍ ສະເໝີ. ຫາກຕ້ອງໄດ້ຂູດທົ່ມຮ້ອນແລ້ວ ຄັນເປັນອັນນັ້ນເນາະ. ບໍ່ ເຢັນກໍຂູດໄດ້ເນາະ. ໄດ້ ມັນໝົດຂີ້ເຫຼັກ. ມັນໝົດກະດຳໆ ອັນນີ້ແຫຼະ. ຂາວນີ້ ຂູດທົ່ມມັນກໍໝົດ. ໂອ້ ມັນກໍອ່ອນນະ ຕົວະ ຕົວະຢູ່. ຈັກປີເຈົ້າເລີ່ມຕີຜານະ? 10 ປີເປັນແລ້ວບໍ່ຕີ? ຍັງເນາະ ເນາະ. ເປັນຕີທຳອິດພຸ້ນ. ຈັກປີ? ຕີຢູ່ອັນນັ້ນ ຖ້ຳປ່ອງ. ໂອ້ ຖ້ຳປ່ອງ. ຖ້ຳປ່ອງ ບ້ານນາໂມ ນ້ຳດິບນີ້ ບ້ານໂພນຄຳນີ້ ບ້ານນາເຕີ. ຖ້ຳປ່ອງ ບ້ານນາເຕີ ເມືອງວິລະບູລີພຸ້ນ. ຫັ້ນນະ ແຂວງສະຫວັນນະເຂດ. ຮຽນຕີ ໃຜເປັນນາຍອັນຄູສອນ? ບໍ່ໄດ້ມີໃຜແລ້ວ. ຫາ ຫ້າງຮຽນຕີເນາະ. ເມື່ອຢູ່ນອນເວັນ ເລີຍເຜີ ເຫຼັກກໍບໍ່ອຶດ. ຫີນເພັດກໍໄດ້. ໂອ້ ເຫຼັກບາງໆ ອະ ແຕ່ເກົ່າ ປະ ສູບແກງກໍໄດ້. ຕື່ນມື້ອື່ນຢູ່ ໄປຫາເກັບຖ່ານ ໄທບ້ານເຕີຈຸດ ຕະກາເຂົາ. ມາເຮັດຕີ ຕີ ມີເປັນຮູບພະ ຈັກໃນເຮັດກັນ. ຂຶ້ນໄປນອນຕະຕຽງກັນ. ຈັກມື້ຍັງເປັນບາດນີ້ ເຮັດຕີຍ້ອນຜາ? ຫຼາຍ ອັນນັ້ນແຫຼະ ຫາ ຮອດຢູ່ 20 ມື້ 30 ມື້ ຍັງເປັນໂຮງຜາພັນເນາະ. ເຮັດແຕ່ບໍ່ມີອາຈານສອນເດ້ເນາະ. ຕີຫຳຕີຫ້ອຍ ຫີນເຈຫຳບາດ. ໂອ້ ມີຫີນເຈເນາະ ສະໄໝນັ້ນກໍເນາະ. ມີແຫຼະ ຫີນຄຳ. ໂອ້ ຢູ່ໃນລົດຫັ້ນຕາຍອຶດຄືຫີນເຈ. ໂອ້ ແຕ່ສະໄໝສົງຄາມຍັງມີຫີນເຈ. ໂອ້ ຫັ້ນເອົາເລີຍ. ບາດນີ້ເອົາຫຍັງເຈ? ເອົາໄຟຟ້ານີ້ບໍ່? ຕໍ່ໃສ່ໝໍ້ໄຟລົດບໍ່? ຕໍ່ໝໍ້ໄຟ ຕໍ່ໝໍ້ໄຟເນາະ. ຕາຍອຶດຄືໝໍ້ໄຟ. ຄັກໂພດຢູ່ເດ້ ໝໍ້ໄຟແຕ່ເກົ່າ. ໂອ້ ໂອ້ຍ ຈະໃຊ້ໜ່ວຍໜຶ່ງຈະຈາດ. ໂອ້ ແມ່ພັນດາມ ຄອມມັນແຮງໝໍ້ໄຟອັນນັ້ນ. ແຕ່ເກົ່າລະເປັນທະຫານລະ ນາງນ້ອຍບໍ່ມີແນວເຮັດລະເຮັດຕີພ້າ. ເອີ ເຮັດນີ້ ມີໄດ້ແນວເຮັດ. ເຜົາທຳບໍ່ ແຕ່ເກົ່າເຮັດແຫຼະ. ອໍ ກໍທຳໝົດ ທຳ ເຜົາ. ໂອ້ ແມ່ນຫຍັງຢູ່ຫັ້ນ? ແມ່ນຫຍັງຢູ່ຫັ້ນທຳ? ອໍ ຄົນລາວເຮົານີ້. ໂອ້ ລູກປືນ ທະຫານຍາມລູກປືນເນາະ. ແຕ່ສະໜຸກຍິງເນາະ ລູກປືນເນາະ ພວກເຮົາເນາະ. ລູກປືນຕາຍອຶດເລີຍ. ໂອ້ ຢ່າໃຫ້ໄປຈຳຫາພຸ້ນ. ຈຳຫາເນາະ. ເອີ ສົມມຸດຈະນອນນຳຜູ້ສາວເດ້ ເຮັດໄດ້ ຮ້ອຍລະ ຮ້ອຍຫຼັງ ໄດ້ເດ້ ເຂົາໃສ່ໂທດໄດ້ ຕາຍເດ້. ນອນບໍ່ໄດ້ເນາະ ນຳຜູ້ສາວເນາະ. ມີບໍ່ຜູ້ສາວຢູ່ຫັ້ນກະ? ຕາຍອຶດເລີຍ. ເອົາແລ້ວ ຂ້ອຍຢ້ານອົດບໍ່ໄດ້ຂ້ອຍ. ນາຍບໍ່ລົງໂທດ ສົມມຸດ ນາຍຫັ້ນແຫຼະ. ສົມມຸດເວົ້າຖືກເດ້ ບາດນີ້ ຖືກເດ້ກໍມີງານເອດ ຈັກໜ້ອຍໝູ່ໄປຂັງຄຸກໃຊ່ໄໝ. ເອົາແລ້ວ ອາຍຸ 30 ຈັ່ງໃຫ້ເອົາເມຍ. ໂຢ ເຖິງບໍ່ໄດ້ຄິດເລີຍບໍ່ຊະ? ຢ່າເຊີງຜູ້ສາວ ບໍ່ຄິດເລີຍເນາະ. ບໍ່ແລ້ວ. ອໍ ເພິ່ນວ່າໄປຫາກິນກໍໄປນຳເດ້ນະ ຢ່າ. ເອີ ຂໍອະນຸຍາດ ມັນບໍ່ແຂງບໍ່? ແຂງກໍຕາມມັນນະ. ຢ້ານໂທດນະ. ເອີ ຢ້ານໂທດຫຼາຍກວ່າເນາະ. ໂອ້ ໝູ່ຂັງອີ່ຫຼີນັ້ນ. ຄົນແຕ່ເກົ່າລະບຽບເດ້ເນາະ ໃສ່ລະບຽບຫຼັກການໜັກອີ່ຫຼີເນາະ. ກົດເຫຼັກເນາະ. ໂອ້ ທະຫານໂຕນຢູ່ສະໜາມນີ້ ເພິ່ນນຳມານີ້ ເຂົາຫາຖິ້ມເລີຍ. ໂອ້ ມັນໄດ້ອົນໄດ້ ໂຕນບໍ່ໄດ້ເນາະ. ສະຫຼະຕາຍກໍຢູ່ນຳໝູ່. ໂອ້ ຍັງໄປໂຕນໄດ້ ຕໍ່ໜ້າ ຕາຍກໍຕາຍຢູ່ຫັ້ນເນາະ. ວ່າເສິກແຮງ ປົບເກາະກ່ອນໝູ່ຍັງເຮັດໄດ້. ທີນີ້ເຂົານຳໄປເຮືອນ ໂອ້ ຮອດເຮືອນຕາຍໄດ້ ເຂົາຫາກິນຄົນໄດ້. ເອີ ເລິກເນາະ ເຂົາບໍ່ໄດ້ອົນໄດ້. ບໍ່ມີດອກ. ເອີ ເນາະ. ຈັກປີເຈົ້າໄປເປັນທະຫານນະ? ອາຍຸຈັກປີຕອນໄປເປັນທະຫານ? 10 ປາຍ ລະຫວ່າງ 17 18 ນີ້. ໂອ້ 17 18 ບ້ານເກີດເມືອງນອນລະຢູ່ໃນຊຽງຄູນນີ້ເລີຍເນາະ. ສະຫຼຸບບ້ານນາຊຽງຄູນເຮົານີ້ໄດ້ລະ 100 ປາຍປີເນາະ ແຕ່ຕັ້ງມານີ້ເນາະ. ກວ່າ ໂອ້ ກວ່າເນາະ. ຢ່າໄປນັບ ລະດັບ 300 ປີເນາະ. ບ້ານຕັ້ງຕະບິດຕະບໍ່ຢູ່ຜາພຸ້ນບໍ່? ຢູ່ຕີນຜາພຸ້ນບໍ່? ບ່ອນຂ້ອຍເຫັນພຸ້ນບໍ່? ບໍ່ແລ້ວ ຫັ້ນນະ ທົ່ງນາຫັ້ນນະ ບ້ານ ທົ່ງນານີ້. ທົ່ງນານີ້ ບ່ອນເຈົ້າໄປເບິ່ງ. ໂອ້ ດອນໜ້າພະເຖົ້າຫັ້ນເນາະ ບ່ອນເຮົາໄປເບິ່ງເນາະ. ນັ້ນນະ. ໂອ້ ມື້ແລງນັ້ນແຫຼະ. ເອີ ດອນກົກມົງໃຫຍ່ ມີກົກມົງກົກຂາມຕອນນັ້ນນະເນາະ. ເອີ ເອີ ແລ້ວລະຍ້າຍມານີ້. ເຮັດໄດ້ຫຍັງຍ້າຍມານີ້? ມັນບໍ່ມີນ້ຳກິນບໍ່ຢູ່ຫັ້ນ? ມີນ້ຳສ້າງ ນ້ຳສ້າງເນາະ. ຕັກນ້ຳຫ້ວຍກໍໄດ້ອະ. ຍ້ອນຍິງຫຼາຍລະມານີ້ບໍ່ ຫຼືວ່າແນວໃດຫຍັງມານີ້? ຍ້າຍໄປຍ້າຍມານະ. ຍ້າຍໄປຍ້າຍມາ ຄິດໄປຢູ່. ນອນເລີກກໍໄປ. ເອີ ນອນນີ້ກໍໄປ ແນວນັ້ນນະ. ເອີ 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 ບໍ່ແມ່ນທຳມະດາ. ລົດພໍ່ຄ້າມາຊື້ມັນຕົ້ນອັນນີ້. ງົວມາຕີພາຍພີ້ ສັ່ງພັກມາເລີຍ. ມາໂລດໄດ໋. ມາຊື້ຫຍັງດຽວນີ້? ໂອ້ຍ ຊື້ມັນໄດ້ແລ້ວກໍລົດຂາຍກິນນຳ. ເອີ ບໍ່ໄດ້ຈັກດວງແລ້ວ. ໂອ້ ເພິ່ນໄດ້ສອງສາມຖົງແລ້ວມື້ນີ້. ບໍ່ ຊ້າງສີ່ມືບໍ່ທຳມະດາເດ້. ມືໜຶ່ງນີ້ຖາງໄດ້ເຮັກຕາໜຶ່ງແລ້ວ ຜາລາວໂດງໜຶ່ງ. ຄັນບໍ່ໄດ້ເຮັກຕາໜຶ່ງໃຫ້ມາສົ່ງໂລດແລ້ວ. ເອີ ສຸກແລ້ວນີ້ນະ ສຸກແລ້ວແລ້ວ. ໂດງລະແສນນະ. ໂດງລະແສນ. ໂອ້ຍ ມື້ນີ້ລາຄາສາມໂດງສີ່ໂດງກໍໄດ້. ເຮົານັ່ງເຝົ້າມາເບິ່ງນີ້ ໂດງລະແສນນະ. ດົງລະແສນ ດົງລະແສນ ນັ້ນຍັງບໍ່ພໍເດ້ ອັນນີ້ຈອງແລ້ວ ເຂົາຈອງແລ້ວ ຜູ້ຜົນຜູ້ກໍເອົາອີກແລ້ວ ຜູ້ ດົງໜຶ່ງລະແສນໜຶ່ງລະ.